ສະບາຍດີເນາະ, ມື້ນີ້ຈະມາເວົ້າເຖິງວິທີການເຄື່ອງມືພື້ນຖານເນາະ, ເມື່ອເວລາເຮົາມີການຕິດຕັ້ງໂປຣແກຣມແລ້ວເນາະ, ເຮົາຈະອະທິບາຍເຄື່ອງມືພື້ນຖານໃນການນຳໃຊ້ໂປຣແກຣມ ArcGIS ເນາະ, ໃນວຽກງານຈັດສັນທີ່ດິນ ວ່າເຮົາຈະມີເຄື່ອງມືໃດແດ່ທີ່ມານຳໃຊ້ຫຼາຍເນາະ ໃນເວລາເຮົາແຕ້ມເນາະ. ຂ້າພະເຈົ້າກໍຈະຂໍອະທິບາຍເລີຍເນາະ. ກ່ອນອື່ນເມື່ອເວລາເຮົາຕິດຕັ້ງໂປຣແກຣມແລ້ວ ເຮົາກໍໄປເປີດໂປຣແກຣມເລີຍເນາະ, ໂດຍເຂົ້າໄປທີ່ ArcGIS ຫັ້ນແຫຼະເນາະ, ຫຼືວ່າຈະເປັນ Windows 7 ກໍຈະຢູ່ໂປຣແກຣມໄຟລ໌ອີ່ຫຍັງເນາະ ArcGIS ແລ້ວເຂົ້າໄປທີ່ ArcMap ນີ້ເນາະ, ຫຼືວ່າຈະຄລິກ Print to Start ນີ້ກໍໄດ້. ຕົວນີ້ເປັນ Windows 10 ເນາະ, ເປັນ Windows ໃໝ່ແດ່ ຈະມານີ້ແລ້ວເນາະ. ຫຼັງຈາກນັ້ນໃຫ້ເຮົາເປີດໂປຣແກຣມນັ້ນຂຶ້ນມາເນາະ. ການເປີດຄັ້ງທຳອິດອາດຈະໃຊ້ເວລາດົນແດ່ໜ້ອຍໜຶ່ງເນາະ, ເພາະວ່າໂປຣແກຣມມັນກຳລັງເລີ່ມທຳງານໃໝ່ເນາະ. ໃຫ້ເຮົາຄລິກອອກເນາະ, ArcMap Getting Started ເນາະ. ນີ້ແມ່ນໜ້າຕາພື້ນຖານຂອງໂປຣແກຣມ ArcGIS ເນາະ, ໜ້າຕາຂອງໂປຣແກຣມເນາະ. ເມື່ອເວລາເຮົາຕິດຕັ້ງໃໝ່ໆນີ້ເນາະ, ໃຫ້ເຮົາເຂົ້າໄປເປີດ Extension ຂອງໂປຣແກຣມ ArcGIS ກ່ອນ, ເພື່ອວ່າ ArcGIS ຈະໃຊ້ງານຢ່າງສົມບູນເນາະ. ການເປີດ Extension ແມ່ນໃຫ້ເຮົາຄລິກເຂົ້າໄປທີ່ Custom ນີ້ເນາະ, ເນາະ ຕົວນີ້ເນາະ, ເຂົ້າໄປເລີຍເນາະ, ແລ້ວກໍເຂົ້າໄປທີ່ Extension ນີ້. ຂ້າງໃນນີ້ແມ່ນໃຫ້ເຮົາຕິກເອົາໝົດເລີຍເນາະ, ເຮົາເລືອກຕິກເອົາໝົດເລີຍ. ເນາະ ແລ້ວກໍໂຄດອອກ. ຫຼັງຈາກນັ້ນແມ່ນເມື່ອເວລາຄລິກເອົາ Extension ແລ້ວ, ແລ້ວເຄື່ອງມືທີ່ເຮົາຈະໃຊ້ຫຼາຍໃນການແຕ້ມ ຫຼືວ່າໃນການສ້າງໂຟນເດີອີ່ຫຍັງຕ່າງໆເນາະ, ຂ້າພະເຈົ້າຈະອະທິບາຍໄປແຕ່ລະອັນເນາະ ວ່າຈະມີເຄື່ອງມືໃດແດ່ເນາະ. ການເອົາເຄື່ອງມືອອກມາແມ່ນໃຫ້ເຮົາຄລິກຂວາໄປທີ່ໝ່ອງວ່າງນີ້ເນາະ, ທີ່ໝ່ອງວ່າງນີ້ເນາະ, ທີ່ໝ່ອງນີ້ກໍໄດ້ເນາະ, ໃຫ້ເຮົາຄລິກຂວາໃສ່ເນາະ. ໂຕທີ່ເຮົາຈະໃຊ້ຫຼາຍກ່ອນໝູ່ຈະແມ່ນ Editor ເນາະ, ແລ້ວກະໂຕຕໍ່ມາກໍຈະແມ່ນ Advanced Editing ແລ້ວກະໂຕຕໍ່ມາຈະແມ່ນ Draw ເນາະ, ແລ້ວໂຕຕໍ່ມາກໍຈະແມ່ນ Snapping ເນາະ. ເນາະ, ສິ່ງທີ່ເຮົາໃຊ້ຫຼັກໆກະແມ່ນສີ່ຫ້າໂຕນີ້ແຫຼະເນາະ. ສ່ວນອັນໃດຍັງບໍ່ເພີ່ມ ໃນເມື່ອເວລາເຮົາແຕ້ມ ເຮົາກໍຈະໃຊ້ເຄື່ອງມືຢູ່ໃນນີ້ເຂົ້າໄປຊ່ວຍເນາະ, ໂຕໃດທີ່ຍັງຂາດ. ໂຕນີ້ແມ່ນສ່ວນທີ່ເຮົາຈະໃຊ້ຫຼັກໆເນາະ. ແລ້ວກໍຂ້າພະເຈົ້າຈະອະທິບາຍແຕ່ລະອັນເນາະ. ໂຕ Editor ນີ້ເນາະ ຄວາມໝາຍວ່າການແປງຫັ້ນແຫຼະເນາະ. ໂຕ Tool ໂຕນີ້ເນາະ ແມ່ນການແປງ, ການແຕ້ມ, ການເລີ່ມແຕ້ມເສັ້ນອີ່ຫຍັງຕ່າງໆເນາະ, ການເປີດຕາຕະລາງອີ່ຫຍັງຕ່າງໆເນາະ. ເຮົາກໍຈັດມັນເຂົ້າສະຖານທີ່ແລ້ວ ເຮົາລາກໄປລາກມາໄດ້ເນາະ. ໂຕ Snapping ນີ້ແມ່ນເມື່ອເວລາເຮົາແຕ້ມແລ້ວມັນຈະຈັບເນາະ, ມັນຈະ snap auto ເນາະ, ມັນຈະຈັບຈຸດ auto ເນາະ, ເຊິ່ງເຮົາຈະໃຊ້ຫຼາຍໃນເວລາແຕ້ມນັ້ນເນາະ. ເຮົາກໍຈັດເລີຍເນາະ ຕາມຄວາມເໝາະສົມເນາະ, ດຶງໄປດຶງມາໄດ້. Drawing ນີ້ຈະແມ່ນເຄື່ອງມື Tool ທີ່ໃຊ້ກ່ຽວກັບການແປງຕົວອັກສອນອີ່ຫຍັງຕ່າງໆເນາະ, ການໃສ່ຟອນ, ການຂຽນສັນຍະລັກ ຫຼືວ່າຂຽນຕົວໜັງສືໃສ່ໃນແຜນທີ່ຕ່າງໆ ແມ່ນໃສ່ Drawing ນີ້ເນາະ. ຮົາກໍຈັດໄປຢູ່ເລີຍເນາະ ຕາມຄວາມເໝາະສົມຂອງເຮົາ. Advanced Editing ນີ້ກໍຈະແມ່ນໃຊ້ໃນເວລາການແປງຕ່າງໆ ເອົາເປັນເຄື່ອງມື Advanced ການແຕກ ການຕັດເສັ້ນລາຍ ເສັ້ນໂປລີກອນຕ່າງໆເນາະ. ໃຫ້ເຮົາກໍຍ້າຍເຂົ້າໄປເລີຍເນາະ. ມາຮອດນີ້ກະການອະທິບາຍເຄື່ອງມືຫຼັກໆເນາະ ກໍຍັງມີອີກເນາະ ກໍຈະມີເຄື່ອງມື ArcCatalog ນີ້ເນາະ ແມ່ນເຄື່ອງມືທີ່ເຮົາຈະສ້າງເຊບໄຟລ໌ອີ່ຫຍັງຕ່າງໆ ບ່ອນເກັບໄວ້ເນາະ ບ່ອນເກັບໄວ້ຕ່າງໆ ຂອງຂໍ້ມູນໃນ GIS ທີ່ເຮົາແຕ້ມຫັ້ນເນາະ ຢູ່ໃນພວກໂຕນີ້ເນາະ. ຈະມີເຄື່ອງມືຫຼາຍໆອັນທີ່ເຮົາໄດ້ໃຊ້ ແລ້ວກໍມີ ArcToolbox ນີ້ເນາະ ກ່ອງແດງ. ໂຕນີ້ຈະບໍ່ສູ່ໄດ້ນຳໃຊ້ຫຼາຍເນາະ ໂຕກ່ອງແດງນີ້. ໂຕນີ້ມັນເປັນເຄື່ອງມືຂອງທາງຜູ້ທີ່ມີຄວາມຖະໜັດໃນການນຳໃຊ້ໂປຣແກຣມ ArcGIS ແລ້ວ ຈຶ່ງນຳໃຊ້ເຄື່ອງມືກ່ອງແດງນີ້ເນາະ. ມາຮອດນີ້ກະຖືວ່າຈົບເນາະ ໃນການອະທິບາຍໜ້າຕາຕ່າງໆຂອງໂປຣແກຣມ ArcGIS ນີ້ເນາະ ການອະທິບາຍພື້ນຖານເນາະ ແລ້ວກະເຄື່ອງມືທີ່ເຮົາຈະໃຊ້ແຕ້ມເນາະ. ຈາກນັ້ນໃຫ້ເຮົາ ກະບໍ່ມີຫຍັງເນາະ ກະຂໍຂອບໃຈ ກະໝົດພຽງແຕ່ເທົ່ານີ້ເນາະ ການອະທິບາຍເຄື່ອງມືພື້ນຖານທີ່ຈະໃຊ້ແຕ້ມໃນໂປຣແກຣມ ArcGIS.